ຖ້າທ່ານຮັກລູກ, ຈົ່ງສົ່ງມອບຄຸນຄ່າທີ່ດີທີ່ສຸດໃຫ້ແກ່ລູກ ກັບ Summer Camp UK 2025. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວມ່ວນຊື່ນທີ່ສຸດ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວນຳໄປໃຊ້ໄດ້ຈິງ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ໃຫ້ເດັກນ້ອຍສຳຜັດກັບປະສົບການຈິງ ແລະ ສະຖານທີ່ຈິງ. ຄູເຊັງ ພ້ອມກັບ ພິງກູ English Laos ແລະ ພິງ Unigolf ມີຄວາມປາດຖະໜາອັນແຮງກ້າ ແລະ ມີປະນິທານຢາກຈະປ່ຽນແປງຊີວິດຂອງເດັກນ້ອຍລາວໃຫ້ເປັນຄົນທີ່ສາມາດຊ່ອຍເຫຼືອຕົນເອງໄດ້, ບໍ່ເພິ່ງພາຜູ້ອື່ນ, ມີຄວາມຮັບຜິດຊອບ, ມີຄວາມໝັ້ນໃຈ, ມີລະບຽບວິໄນ, ພ້ອມດຽວກັນນັ້ນ ຄິດເພື່ອຄົນອື່ນ, ເຮັດເພື່ອຄົນອື່ນ ແລະ ຊ່ອຍເຫຼືອຄົນອື່ນ, ເປັນຄົນທີ່ສາມາດດັດແກ້ ຫຼືວ່າສາມາດປັບຕົວໃຫ້ເຂົ້າກັບທຸກໆສະພາບແວດລ້ອມ. ພ້ອມດຽວກັນນີ້ກໍມີແນວຄວາມຄິດເປັນຜູ້ໃຫຍ່, ກາຍເປັນພົນລະເມືອງໂລກ. ຄູເຊັງຈຶ່ງຈັດຕັ້ງໂຄງການພາເດັກນ້ອຍອາຍຸ 12 ຫາ 17 ປີ ໄປທັດສະນະສຶກສາທ່ອງທ່ຽວທີ່ປະເທດອັງກິດ, ເຊິ່ງວ່າການພັດທະນາປ່ຽນແປງເດັກນ້ອຍແບ່ງອອກເປັນສາມພາກສ່ວນໃຫຍ່ຫຼັກໆ. ໜຶ່ງ ການພັດທະນາພາສາອັງກິດ. ຕອນເຊົ້າເດັກໆຈະໄດ້ຮຽນພາສາອັງກິດຢູ່ທີ່ໂຮງຮຽນ Oxford School of English ເຊິ່ງວ່າເປັນໂຮງຮຽນທີ່ເກົ່າແກ່, ມີຊື່ສຽງໂດ່ງດັງທາງດ້ານການຮຽນຮູ້ພາສາອັງກິດ, ຕັ້ງຢູ່ໃຈກາງເມືອງ Oxford ເຊິ່ງວ່າເຕັມປ່ຽມໄປດ້ວຍສະຖານທີ່ທາງປະຫວັດສາດ, ສະຖານທີ່ທາງສະຖາປັດ, ບ່ອນຊັອບປິງທ່ອງທ່ຽວຕ່າງໆ. ຈະມີເດັກນ້ອຍ 700 ຄົນມາຈາກ 70 ປະເທດທົ່ວໂລກ, ເຊິ່ງວ່າເດັກນ້ອຍລາວຈະມີໂອກາດໃນການຮຽນຮູ້ສ້າງໝູ່ໃໝ່, ຮຽນຮູ້ວັດທະນະທຳໃໝ່ໆຈາກປະເທດໃໝ່ໆ ແລະ ສາມາດຢູ່ຮ່ວມກັນຢ່າງສັນຕິວິທີ, ຮຽນຮູ້ການມີສ່ວນຮ່ວມ ແລະ ຮຽນຮູ້ການສ້າງຄວາມສາມັກຄີ ແລະ ຊ່ອຍເຫຼືອຜູ້ອື່ນນັ້ນເອງ. ສອງ ການໄປທ່ອງທ່ຽວ ແລະ ໄປສຳຫຼວດ. ຕອນສວຍ ວັນເສົາ ແລະ ວັນອາທິດ ເດັກນ້ອຍຈະໄດ້ຂຶ້ນລົດບັສໄປທ່ອງທ່ຽວຫ້າເມືອງຫຼັກໆ ເຊິ່ງວ່າເປັນເມືອງທີ່ສວຍສົດງົດງາມໄປດ້ວຍປະຫວັດສາດ, ສະຖານທີ່ທາງທຳມະຊາດ, ພຶກສາຊາດ, ພູຜາປ່າໄມ້ ແລະ ທະເລທີ່ສວຍສົດງົດງາມ, ບໍ່ວ່າຈະເປັນສະຖານທີ່ທາງອາລິຍະທຳ, ສະຖາປັດປະຕິຍະກຳທີ່ມີຄວາມເກົ່າແກ່ຫຼາຍກວ່າ 500 ປີ ຫາ 2000 ປີຂອງປະເທດອັງກິດ. ເຮົາຈະໄປທ່ອງທ່ຽວຫ້າເມືອງໃຫຍ່ຫຼັກໆ ກໍຄື ໜຶ່ງ ນະຄອນລອນດອນ, ສອງ ສະຖານທີ່ທ່ອງທ່ຽວອ້ອມແອ້ມເມືອງອອກຟອດ, ສາມ ເມືອງທະເລທີ່ສວຍງາມໄບຣຕັນ, ສີ່ ເມືອງເກົ່າແກ່ບູຮານ ເຊິ່ງວ່າເປັນບ່ອນສະແດງເຖິງປະຫວັດສາດຂອງເມືອງໂຣມທີ່ເອີ້ນວ່າເມືອງບາດ ແລະ ຫ້າ ຈະໄດ້ໄປທ່ອງທ່ຽວເມືອງແຄມບຣິດຈ໌ ເຊິ່ງເປັນເມືອງແຫ່ງການສຶກສານັ້ນເອງ. ຍົກຕົວຢ່າງເຊັ່ນ ສະຖານທີ່ທ່ອງທ່ຽວຕ່າງໆທີ່ພວກເຮົາຈະໄດ້ໄປ ບໍ່ວ່າຈະເປັນ Bourton on the Water ເຊິ່ງຖືກຂະໜານນາມວ່າເປັນໝູ່ບ້ານທີ່ງາມທີ່ສຸດຂອງປະເທດອັງກິດ, ມີແມ່ນ້ຳ Windrush ທີ່ສວຍສົດງົດງາມໄຫຼຜ່ານໃຈກາງໝູ່ບ້ານ. ພວກເຮົາຈະໄດ້ໄປສວນສັດ ແລະ ສວນພຶກສາຊາດ Cotswold ທີ່ວ່າເປັນຈຸດນັດໝາຍຂອງນັກທ່ອງທ່ຽວທົ່ວໂລກ. ພວກເຮົາຈະໄດ້ໄປ London Eye ຊິງຊ້າສະຫວັນທີ່ໃຫຍ່ທີ່ສຸດ. ເວລາເຮົາຂຶ້ນໄປທາງເທິງ ເຮົາສາມາດແນມເຫັນວິວ 360 ອົງສາ. ພວກເຮົາຈະໄດ້ໄປ Big Ben ເຊິ່ງວ່າເປັນຫໍໂມງທີ່ໃຫຍ່ ເຊິ່ງວ່າເປັນສັນຍະລັກຂອງປະເທດອັງກິດນັ້ນເອງ ແລະ ຈະໄດ້ໄປສະຖານທີ່ທ່ອງທ່ຽວຫຼາຍໆຢ່າງທີ່ເຮັດໃຫ້ເດັກນ້ອຍປະທັບໃຈໄປຕະຫຼອດຊີວິດ. ແລະ ອັນທີສາມກໍຄືການພັດທະນາສະພາວະການເປັນຜູ້ນຳ ຫຼື ການພັດທະນາຄວາມເປັນຜູ້ນຳໃຫ້ແກ່ເດັກນ້ອຍ Leadership for Children ກໍຄືຫຼັງຈາກທີ່ເດັກນ້ອຍໄປທ່ອງທ່ຽວມາຕອນສວຍແລ້ວ ຄູເຊັງຈະລວບລວມເດັກນ້ອຍທຸກໆຄົນມາເຮັດຂະບວນການ reflection ຫຼືວ່າສຳຫຼວດ ຫຼືວ່າທົບທວນຄືນທີ່ຕົນເອງຮຽນຕອນເຊົ້າ ແລະ ຮຽນຕອນສວຍໄດ້ຫຍັງແດ່. ພ້ອມດຽວກັນນີ້ ຄູເຊັງຈະເສີມທັກສະຫຼັກສູດ leadership ການເປັນຜູ້ນຳ, ບໍ່ວ່າຈະຝຶກຝົນໃຫ້ເດັກນ້ອຍມີຄວາມຮັບຜິດຊອບ, ຝຶກຝົນໃຫ້ເດັກນ້ອຍມີລະບຽບວິໄນ, ຝຶກຝົນໃຫ້ເດັກນ້ອຍສາມາດຊ່ອຍເຫຼືອຕົນເອງໄດ້, ບໍ່ເພິ່ງພາຄົນອື່ນ, ຝຶກຝົນໃຫ້ເດັກນ້ອຍເປັນຄົນທີ່ມີຄວາມໝັ້ນໃຈໃນຕົນເອງ, ຝຶກຝົນໃຫ້ເດັກນ້ອຍຮູ້ຈັກແນວຄວາມຄິດ growth mindset ຊ່ອຍເຫຼືອຄົນອື່ນ, ຄິດເພື່ອຄົນອື່ນ ແລະ ສ້າງຄຸນຄ່າໃຫ້ແກ່ຄົນອື່ນ. ຈຸດແຕກຕ່າງ, ຈຸດເດັ່ນ, ຈຸດແຂງ, ຈຸດຂາຍຂອງ ພິງ Unigolf ກັບສະຖາບັນອື່ນ ນັ້ນກໍຄືເຮົາມີຈຸດແຂງສາມຈຸດ. ໜຶ່ງກໍຄືຄູເຊັງເປັນເຈົ້າຂອງໂຮງຮຽນ ແລະ ເປັນຜູ້ບໍລິຫານໃຫຍ່ CEO ມີປະສົບການຈິງທາງດ້ານການສຶກສາຂອງເດັກມາເປັນໄລຍະເວລາ 10 ປີເຕັມໆ. ຄູເຊັງຈະເປັນຜູ້ພາໄປເອງ. ອັນທີສອງ ຄູເຊັງມີທັກສະ, ມີຈຸດແຂງໃນການຝຶກອົບຮົມ ແລະ ສຳມະນາ. ຄູເຊັງຈະໃຊ້ທັກສະນີ້ໃນການ coaching ເດັກໆ, ແນະນຳແນວຄວາມຄິດ, ເຮັດໃຫ້ເດັກໆມີຄວາມຄິດເຕີບໃຫຍ່, ມີຄວາມຄິດຊ່ອຍເຫຼືອຕົນເອງໄດ້. ແລະ ອັນທີສາມກໍຄືຄູເຊັງມີຄວາມມັກຮັກໃນການອອກກຳລັງກາຍ. ຄູເຊັງຈະຝຶກຝົນໃຫ້ເດັກນ້ອຍຮູ້ຈັກອອກກຳລັງກາຍ, ຈະພາເດັກນ້ອຍແລ່ນ, ຈະພາເດັກນ້ອຍອອກກຳລັງກາຍຢູ່ຕາມສວນສາທາລະນະ ເພື່ອຝຶກຝົນໃຫ້ເຂົາເຈົ້າ ມີຮ່າງກາຍແຂງແຮງ ແລະ ຈິດໃຈເຂັ້ມແຂງ ແລະ ມີຈິດວິນຍານທີ່ແຂງແກ່ນນັ້ນເອງ. ເຊິ່ງວ່າແພັກເກັດທຸກຢ່າງນີ້ຄຸ້ມຄ່າທີ່ສຸດ, ບໍ່ວ່າຈະເປັນການລວມເອົາປີ້ຍົນໄປກັບວຽງຈັນ ບາງກອກ ລອນດອນ ແລະ ລວມເອົາຄ່າປະກັນໄພ, ຄ່າປະກັນສຸຂະພາບ, ລວມທັງຄ່າກິນ, ຄ່າຢູ່, ຄ່າຫໍພັກ, ລວມທັງຄ່າໄປທ່ອງທ່ຽວ, ຄ່າຂຶ້ນລົດບັສ ແລະ ຄ່າຄູເຊັງເບິ່ງແຍງເດັກໆ ຕະຫຼອດໄລຍະເວລາ 3 ອາທິດ ແລະ 24 ຊົ່ວໂມງນັ້ນເອງ. ຄູເຊັງເຊື່ອໝັ້ນຢ່າງແຮງກ້າວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາ ເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຄູເຊັງມີຄວາມໃຝ່ຝັນອັນແຮງກ້າ ຢາກຈະໃຫ້ພໍ່ແມ່ຜູ້ປົກຄອງຕິດຕໍ່ມາຫາຄູເຊັງໄດ້ໂດຍກົງ. ຂໍຂອບໃຈ.